ສະບາຍດີທ່ານຜູ້ຊົມ, ຂ້າພະເຈົ້າ ດຣ ສຸລິວັນ ພົນເສນາ, ທ່ານໝໍປະຈຳຄລີນິກ LMC ວຽງຈັນ. ມີຄູ່ແຕ່ງງານຫຼາຍຄົນທີ່ກຳລັງກຽມຕົວເອົາລູກ ຫຼື ກຳລັງຖືພາ, ມີຄວາມຢ້ານບໍ່ພຽງແຕ່ຄວາມພິການຮ່າງກາຍໃນລູກເທົ່ານັ້ນ, ຍັງມີຄວາມກັງວົນກ່ຽວກັບຄວາມພິການຕັ້ງແຕ່ກຳເນີດທາງດ້ານສະໝອງ. ມື້ນີ້ໝໍຈະມາເລົ່າເລື່ອງຂອງຄຳແນະນຳ ແລະ ເລື່ອງການກວດຄັດກອງດາວຊິນໂດຣມໃນແມ່ຍິງທີ່ຖືພາ. ຄວາມຜິດປົກກະຕິໃນເລື່ອງຂອງດາວຊິນໂດຣມ ເປັນກຸ່ມຄວາມພິການຕັ້ງແຕ່ກຳເນີດປະເພດໜຶ່ງ ທີ່ມີສາເຫດມາຈາກຄວາມຜິດປົກກະຕິຂອງການແບ່ງຕົວຂອງໂຄຣໂມໂຊມ, ເຊິ່ງອັດຕາການເກີດດາວຊິນໂດຣມນີ້ໃນປະຊາກອນແມ່ນ 1 ໃນ 800 ກໍລະນີ, ໂດຍມີລະດັບເທົ່າກັນໃນທົ່ວໂລກ. ໃນ ສປປ ລາວເຮົາ, ອັດຕາການເກີດດາວຊິນໂດຣມມີປະມານ 200 ກໍລະນີທຸກໆປີ. ແຕ່ພົບວ່າໃນໄລຍະຫຼັງໆນີ້, ເນື່ອງຈາກແມ່ຍິງແຕ່ງງານຊ້າລົງ, ອາຍຸສູງຂຶ້ນ, ໂອກາດທີ່ຈະເກີດພະຍາດດາວຊິນໂດຣມກໍຈະສ່ຽງຫຼາຍຂຶ້ນ. ທາງດ້ານການແພດພົບວ່າ ແມ່ຖືພາທີ່ມີອາຍຸສູງຂຶ້ນ, ໂອກາດຄວາມຜິດພາດໃນການແບ່ງໂຕຂອງໂຄຣໂມໂຊມກໍຈະຍິ່ງສູງຂຶ້ນຕາມອາຍຸ. ດັ່ງນັ້ນຈຶ່ງເຮັດໃຫ້ອັດຕາການເກີດກຸ່ມອາການດາວຊິນໂດຣມຈະເພີ່ມຂຶ້ນຕາມອາຍຸຂອງແມ່. ແຕ່ວ່າບໍ່ແມ່ນແຕ່ແມ່ອາຍຸ 35 ປີຂຶ້ນໄປເທົ່ານັ້ນທີ່ມີໂອກາດທີ່ມີລູກເປັນດາວຊິນໂດຣມ. ແມ່ອາຍຸນ້ອຍໂອກາດສ່ຽງກໍນ້ອຍໄປນຳ, ແຕ່ດາວຊິນໂດຣມສາມາດເກີດໄດ້ໃນແມ່ທຸກກຸ່ມອາຍຸ. ເດັກນ້ອຍພາວະດາວຊິນໂດຣມມີລະດັບການສະແດງອາການທີ່ແຕກຕ່າງກັນ. ບາງຄົນອາດຈະພັດທະນາການຄ່ອນຂ້າງດີ, ແຕ່ວ່າບາງຄົນອາດຈະມີການພັດທະນາການບໍ່ຄ່ອຍດີ ຫຼື ກຸ່ມສ່ວນໃຫຍ່ຈະຢູ່ລະດັບກາງໆ. ໂດຍລວມແລ້ວ, ເດັກນ້ອຍໃນກຸ່ມອາການດາວຊິນໂດຣມຈະມີຄວາມຜິດປົກກະຕິແຕ່ກຳເນີດຂອງຮ່າງກາຍສ່ວນຕ່າງໆ ສູງກວ່າເດັກນ້ອຍທົ່ວໄປ, ເປັນຕົ້ນ ພະຍາດຫົວໃຈພິການແຕ່ກຳເນີດ ທີ່ພົບໃນເຄິ່ງໜຶ່ງຂອງເດັກນ້ອຍດາວຊິນໂດຣມ. ນອກນັ້ນຍັງມີຄວາມຜິດປົກກະຕິທາງເດີນອາຫານ, ລຳໄສ້ ຫຼື ຄວາມຜິດປົກກະຕິຂອງພັດທະນາການ ຫຼື ທາງດ້ານອື່ນໆ ຈະພົບສູງກວ່າເດັກທົ່ວໆໄປ. ປັດຈຸບັນມີວິທີການທາງດ້ານການແພດທີ່ກ້າວໜ້າຂຶ້ນ ດ້ວຍການກວດຈາກການເຈາະເລືອດຂອງແມ່ຖືພາ, ເຊິ່ງພົບວ່າສານຊີວະເຄມີບາງໂຕຈະມີຄວາມຜິດປົກກະຕິໃນກໍລະນີແມ່ຖືພາເດັກດາວຊິນໂດຣມ. ຖ້າກໍລະນີກວດເລືອດແມ່ຖືພາຮ່ວມກັບການກວດເອໂຄໃນໄລຍະໄຕມາດທຳອິດ ແລະ ໄຕມາດທີ 2, ໂອກາດທີ່ຈະພົບຄວາມຜິດປົກກະຕິໄດ້ປະມານ 70 ຫາ 80 ເປີເຊັນ. ໃນກໍລະນີແມ່ຖືພາທີ່ມີຄວາມສ່ຽງສູງ, ແພດອາດແນະນຳໃຫ້ເຈາະນ້ຳເຂົ້າປາ, ເຊິ່ງໃຫ້ຜົນກວດທີ່ຊັດເຈນເກືອບ 100 ເປີເຊັນ, ແຕ່ວິທີການດັ່ງກ່າວມີໂອກາດທີ່ຈະເກີດການລຸລູກໄດ້, ເນື່ອງຈາກນ້ຳເຂົ້າປາຮົ່ວ, ເຊິ່ງສາມາດເກີດໄດ້ໃນລະດັບ 1 ໃນ 200 ກໍລະນີ. ໃໝ່ໆນີ້ ມີວິທະຍາການການກວດໂຄຣໂມໂຊມຂອງເດັກໃນທ້ອງ ດ້ວຍການເຈາະເລືອດຂອງແມ່ຖືພາ ຫຼື ຮ້ອງສັ້ນໆວ່າ NIPT ຫຼື ຫຍໍ້ມາຈາກ Non-Invasive Prenatal Testing ເຊິ່ງໃຫ້ຜົນກວດທີ່ຊັດເຈນ. ໂດຍປົກກະຕິໃນເລືອດຂອງແມ່ທີ່ຖືພາ ຈະມີຊິ້ນສ່ວນໂຄຣໂມໂຊມຂອງເດັກໃນທ້ອງລ່ອງລອຍມາຈາກສາຍແຮ່ ທີ່ສາມາດໄຈ້ແຍກ ແລະ ກວດໃນຫ້ອງວິເຄາະໄດ້. ການຄັດກອງ NIPT ນີ້ສາມາດກວດຄວາມຜິດປົກກະຕິຂອງໂຄຣໂມໂຊມທີ່ມີໂຄຣໂມໂຊມເກີນ, ເປັນຕົ້ນ ພາວະດາວຊິນໂດຣມທີ່ມີໂຄຣໂມໂຊມຄູ່ທີ 21 ເກີນ ຫຼື ໂຄຣໂມໂຊມຄູ່ທີ 18 ຫຼື 13 ເກີນ. ຂໍ້ດີຂອງການກວດ NIPT ແມ່ນມີຄວາມສະດວກ ແລະ ຈະບໍ່ມີຄວາມສ່ຽງໃນການລຸລູກ ຄືກັນກັບການເຈາະນ້ຳເຂົ້າປາ. ໄລຍະທີ່ເໝາະສົມໃນການກວດ NIPT ນີ້ ແມ່ນໄລຍະການຖືພາປະມານ 10 ຫາ 14 ອາທິດ. ຖ້າຫາກວ່າພົບຄວາມຜິດປົກກະຕິ, ແພດອາດຈະຍັງແນະນຳກວດເຈາະນ້ຳເຂົ້າປາເພີ່ມເຕີມ ເພື່ອຢັ້ງຢືນກ່ຽວກັບພະຍາດ. ດັ່ງນັ້ນ, ຈຶ່ງແນະນຳໃຫ້ແມ່ຖືພາເອົາໃຈໃສ່ເຂົ້າມາຝາກທ້ອງ ແລະ ສາມາດສອບຖາມຂໍ້ມູນເພີ່ມເຕີມໄດ້ນຳແພດ ແລະ ນາງຜະດຸງຄັນ. ຖ້າທ່ານຜູ້ຊົມເຫັນວ່າລາຍການຂອງພວກເຮົາມີປະໂຫຍດ, ຈົ່ງຊ່ວຍກັນກົດໄລ້ ແລະ ກົດ Subscribe ເພື່ອເປັນກຳລັງໃຈແກ່ທີມງານພວກເຮົາດ້ວຍ. ຂໍຂອບໃຈ.